one. Very good, teacher say this one ah. Can teach people ah, then teacher also no have worry. ສະບາຍດີເນາະ ມື້ນີ້ກໍຈະພາມາທີ່ໂຮງຮຽນລູກເນາະ ວິນັດເນາະ ພາກຮຽນແລກເດ້. ອັນນີ້ຂຶ້ນຕໍ່ຄິວເນາະ ຕໍ່ຄິວ. ອັນນີ້ເປັນທາງໜ້າ ດຽວຈະໃຫ້ເບິ່ງທາງຫຼັງ ໂຄດຍາວເລີຍ. ແທ້ຈິງມີສອງລອບເນາະ ຕອນເຊົ້າຫັ້ນເຂົ້າໄປແລ້ວເນາະ. ອັນນີ້ເຮົາເປັນລອບທີສອງນະ ໄດ້ບັດຄິວມາຖ້າແລ້ວເນາະ. ເຂົ້າມາຂ້າງໃນຕອນນີ້ກໍຄືເບິ່ງຄົນຖ້າເນາະ ເຂົ້າໄປແບບຟັງອາຈານແບບ ຄືປະມວນຜົນຫັ້ນແຫຼະ ຄືແບບໃຫ້ວ່າລູກເຮົາຮຽນດີບໍ່ຫັ້ນ ໃນພາກຮຽນແລກ ການຮຽນເປັນຈັ່ງໃດ ດື້ບໍ່ ຟັງຄູບໍ່ຫັ້ນນະ ຟັງແບບໄດ້ເກຣດຫຍັງຫັ້ນນະ. ມາຟັງວ່າລູກຮຽນມັນໂອເຄບໍ່ ຫຼືວ່າບໍ່ໂອເຄຫັ້ນ. ຄົນອື່ນກໍຊິແບບອັນນັ້ນແຫຼະ ບໍ່ ແລ່ນໄປແລ່ນມາ. ອັນນີ້ກໍພໍ່ວິນັດເພິ່ນເຂົ້າໄປແລ້ວ ອາຈານກໍຈະຮ້ອງໃສ່ນັກຮຽນແບບໃຫ້ນັ່ງເປັນບ່ອນ ແຕ່ບໍ່ນັ່ງ ແລ່ນໄປແລ່ນມາ. ນ້ອງວິນັດກັບໝູ່ເພິ່ນກໍນັ່ງເປັນບ່ອນ ເຫັນບໍ່? ອັນຄົນທີ່ໃສ່ແວ່ນຫັ້ນນະ ຂ້າງຫັ້ນກໍເປັນນ້ອງວິນັດ ນັ່ງບໍ່ນິ່ງບໍ່ຕິ່ງ ນອກຈາກອາຈານເພິ່ນຊິເອີ້ນມາ. ພໍ່ແມ່ກໍນັ່ງຖ້າ ອາຈານເອີ້ນວິນັດມາແລ້ວນະ ຟັງແລ້ວ ແລ້ວກໍໄດ້ອອກມາພີ່ນ້ອງ. ດຽວມາຟັງພໍ່ເພິ່ນເວົ້າ. Number 6 is very good already. Then this one 5, 4, 5, 5, 5, 5. This one got A. Very good, teacher say this one ah. Can teach people ah. Then teacher also no have worry because this one same can help teacher teach other people like this ah. ຖືວ່າໂອເຄເນາະ ອາຈານວ່າເພິ່ນດີເນາະ ຊ່ວຍແບບສອນຄົນອື່ນໄດ້ຫັ້ນນະ. ແລ້ວເຮົາກໍຈະມາຊື້ປຶ້ມເນາະ ມັນຈະມີຫຼາຍປຶ້ມຢູ່ໂຮງຮຽນມັນຖືກເດ້. ແລ້ວກໍອັນນີ້ເປັນນົມ ເຂົາຂາຍນົມເດ້ເນາະ ຢູ່ໃນໂຮງຮຽນໃຫ້ເດັກເນາະ ແຕ່ວ່າເຮົາບໍ່ຊື້. ຍ່າງໄປຍ່າງໄປ ພໍ່ເພິ່ນກໍນີ້ນະ ມາສະດຸດອັນນີ້ນະ ພໍ່ເພິ່ນ ແບບເພື່ອສຸຂະພາບ ລອງເທົ້າເພື່ອສຸຂະພາບຫັ້ນນະ. ມັນຈິງຈັງກັບອັນນີ້ ນັ່ງຢູ່ນີ້ເປັນຫຼາຍຊົ່ວໂມງພຸ້ນແຫຼະ ຂ້ອຍຈົນເມື່ອຍ ຈົນງ່ວງນອນຫິວເອີຍຫັ້ນນະ. ແລ້ວຂ້ອຍກໍຊິພາວິນັດໄປໃຫ້ພໍ່ເພິ່ນກວດເຊັກເບິ່ງກ່ອນ. ຂ້ອຍກໍກວດເນາະ ແຕ່ວ່າບໍ່ໄດ້ຖ່າຍວິດີໂອ ວິນັດກໍເຮັດຄືກັນ. ເສຍເງິນພີ່ນ້ອງ ອັນນີ້ນະເກືອບ 3000 ລິງເນາະ 2800 ກວ່າເນາະ. ໄລ່ເງິນໄທກໍ 20000 ກວ່ານະ ເພື່ອສຸຂະພາບເດ້. ເພິ່ນເຮັດແບບນີ້ແລ້ວເພິ່ນມາເບິ່ງແລ້ວເພິ່ນຊິຮູ້ ເພິ່ນເວົ້າຖືກໝົດ. ຂ້ອຍກໍຄືກັນ ແຕ່ວ່າຂ້ອຍບໍ່ໄດ້ເຮັດເນາະ. ພໍ່ເພິ່ນກໍຢາກເຮັດ ແຕ່ບໍ່ເຮັດ ເຮັດໃຫ້ລູກເພິ່ນນະ. ພໍ່ເພິ່ນຈິງຈັງຈິງໃຈ ມາວັດອັນຕີນເຮົາຫັ້ນນະ ແຕ່ເຂົາຮູ້ເດ້ ວັດແລ້ວວ່າເຂົາຮູ້ເດ້. ອັນນີ້ກໍຄືມາເບິ່ງປຶ້ມເນາະ ນ້ອງວິນັດມາເລືອກປຶ້ມກັບໝູ່ເພິ່ນ ໃຫ້ພໍ່ເພິ່ນນັ່ງຢູ່ຫັ້ນ ແລ້ວເຮົາກໍຊິມານັ່ງຕໍ່ຢູ່ຫັ້ນຈົນເມື່ອຍ. ມັນຈະມີຫຼາຍເນາະ ແບບປຶ້ມແບບສະຕໍຣີ ແບບນິທານເອີຍ ອີ່ຫຍັງເອີຍ ຫຼາຍອັນຫຼາຍຢ່າງຫັ້ນລະ. ມັນຖືກ ມັນບໍ່ຄືຢູ່ໃນຫຍັງກໍ ຫ້ອງສະໝຸດບໍ ປຶ້ມທີ່ເຂົາຂາຍຫັ້ນນະ ມັນແພງກວ່າພີ່ນ້ອງ. ຢູ່ນີ້ມັນຖືກເນາະ ອັນໜຶ່ງທີ່ມັນແພງສຸດກໍ 20 ກວ່າລິງ ແລ້ວກໍ 10 ປາຍລິງ 20 ກວ່າລິງເນາະ ບໍ່ຄືຢູ່ໃນຫ້າງເດ້ພີ່ນ້ອງ. ແລ້ວຂ້ອຍກໍມາຕໍ່ ມານັ່ງຢູ່ນີ້ເປັນ 2-3 ຊົ່ວໂມງພີ່ນ້ອງ ນັ່ງຈົນເມື່ອຍເນາະ. ແລ້ວເຮົາກໍຊິໄດ້ກັບພີ່ນ້ອງ ບໍ່ຖ່າຍໃຫ້ຈົບເນາະ ມັນເມື່ອຍແຮງ. ບາຍບາຍກ່ອນ ຈົບເທົ່ານີ້ແຫຼະ.